ສະບາຍດີພີ່ນ້ອງທຸກຄົນ. ຄລິບນີ້ຂ້າພະເຈົ້າຈະມາຂໍແຈ້ງເຕືອນເລື່ອງມິດສາຊີບພີ່ນ້ອງ, ມັນມາອີກແລ້ວເນາະ, ມາໃນທຸກຮູບແບບ. ເລື່ອງກໍມີຢູ່ວ່າ ຕອນເຊົ້າມື້ນີ້ກໍຄືວັນທີ 17 ເດືອນ 6 2026 ນີ້ເອງ, ຂ້າພະເຈົ້າກຳລັງຫຼິ້ນເຟສບຸກຢູ່, ຢູ່ບໍ່ຢູ່ກໍມີແຊັດມາທາງເມັດເຊັນເຈີເນາະ, ເມັດເຊັນເຈີຖາມວ່າ ສະບາຍດີເນາະ. ຂ້າພະເຈົ້າກໍຕອບແຊັດຄືນເນາະວ່າ ສະບາຍດີ ມີຫຍັງບໍ່ອ້າຍເນາະ. ເປັນຫຍັງຂ້າພະເຈົ້າຈັ່ງວ່າ ມີຫຍັງບໍ່ອ້າຍ? ເພາະວ່າເຟສບຸກໂຕນີ້ ຂ້າພະເຈົ້າເຄີຍຮູ້ຊື່ລາວເນາະ, ເຄີຍຮູ້ລາວມາກ່ອນ, ຊື່ສີພາ ບຸນມີເນາະ, ແຕ່ກ່ອນລາວເປັນທະຫານແຂວງໄຊຍະບູລີ, ແຕ່ປັດຈຸບັນນີ້ ອາຍຸລາວກະສຽນລະ ລາວໄດ້ບຳນານເນາະ, ບຳນານມາຫຼາຍປີແລ້ວ. ແຕ່ອ່ານວ່າລາວຄືຊິບໍ່ໃຊ້ເຟສບຸກເນາະ, ມີເຟສບຸກແຕ່ຄືຊິບໍ່ໄດ້ຫຼິ້ນເນາະ. ຢູ່ບໍ່ຢູ່ກໍມີແຊັດມາຫາຂ້າພະເຈົ້າ, ຂ້າພະເຈົ້າກໍຕອບຄືນວ່າ ມີຫຍັງບໍ່ອ້າຍເນາະ. ແລ້ວຜູ້ກ່ຽວກໍໄດ້ຕອບວ່າ ມີເບີແອັບບໍ່ເນາະ, ມີເບີແອັບບໍ່ ຫຼິ້ນເບີແອັບບໍ່ຊັ້ນ. ຂ້າພະເຈົ້າມີຊັ້ນ, ຂ້າພະເຈົ້າກໍສົ່ງເບີແອັບໃຫ້ເນາະ, ຄິດວ່າລາວຫັ້ນຈະມີວຽກພົວພັນກັບຂ້າພະເຈົ້າເນາະ, ຂ້າພະເຈົ້າກໍສົ່ງເບີແອັບໃຫ້ທາງເມັດເຊັນເຈີນີ້ແຫຼະເນາະ ສອງເບີເນາະ. ຂ້າພະເຈົ້າບອກວ່າທັງສອງເບີນີ້ຫຼິ້ນແອັບໄດ້ໝົດເລີຍເນາະ. ຈາກນັ້ນຜູ້ກ່ຽວກໍແຊັດມາບອກວ່າ ມີຕົວເລກຫົກຕົວເລກສົ່ງມາທາງແອັບບໍ່? ຖ້າມີນີ້ໃຫ້ຂຽນຕົວເລກຫັ້ນຄືນມາໃຫ້ແດ່. ອ້າວ ຂ້າພະເຈົ້າເລີຍງົງເນາະວ່າ ທັງໆທີ່ຕົວເອງເປັນຜູ້ສົ່ງຕົວເລກຫົກຕົວເລກມາໃຫ້ ແລ້ວເປັນຫຍັງຢາກໃຫ້ຂ້າພະເຈົ້ານີ້ຂຽນຕົວເລກດັ່ງກ່າວສົ່ງຄືນໃຫ້? ຂ້າພະເຈົ້າຄິດຢູ່ເນາະ, ຄິດຢູ່, ກຳລັງຄິດຢູ່ວ່າມັນມີບັນຫາຫຍັງ. ຂ້າພະເຈົ້າລະຕອບວ່າບໍ່ເຂົ້າໃຈເນາະ, ບໍ່ເຂົ້າໃຈ. ແລ້ວຜູ້ກ່ຽວລະບອກວ່າ ມີຕົວເລກຫົກຕົວເລກສົ່ງມາທາງເບີແອັບເນາະ, ແລ້ວສົ່ງຄືນໃຫ້ແດ່ເດີຊັ້ນ. ຂ້າພະເຈົ້າວ່າ ບໍ່ເຫັນນາ. ຜູ້ກ່ຽວລະບອກວ່າ ດຽວຈະສົ່ງຄືນໃຫ້ເນາະ, ດຽວສົ່ງຄືນໃຫ້. ຂ້າພະເຈົ້າຄິດວ່າແນວໃດກໍຕ້ອງມິດສາຊີບແນ່ນອນເນາະ, ກໍເລີຍໂທກັບ, ຈະຮູ້ວ່າຜູ້ຮັບສາຍນີ້ ຜູ້ກຳລັງຕິດຕໍ່ກັບເຮົານີ້ນະ ແມ່ນຊື່ສີພາ ບຸນມີແທ້ບໍ່ເນາະ, ກໍເລີຍໂທກັບ. ໂທແນວໃດກໍບໍ່ຮັບ, ຂ້າພະເຈົ້າເລີຍໂທວິດີໂອຄໍອີກເນາະ, ຢາກເຫັນໜ້າຜູ້ແຊັດຫານີ້ເນາະ, ສີພາ ບຸນມີແທ້ບໍ່ເນາະ. ໂທແນວໃດກໍບໍ່ຮັບພີ່ນ້ອງ, ທັງໆທີ່ເຮົາກຳລັງຕໍ່ສາຍກັນຢູ່ເນາະ, ກຳລັງຕໍ່ສາຍກັນຢູ່ຕອນນີ້ກໍບໍ່ຮັບ. ຂ້າພະເຈົ້າວ່າແນວໃດກໍແມ່ນມິດສາຊີບແນ່ນອນເນາະ, ມິດສາຊີບແນ່ນອນ, ກໍເລີຍບລັອກເບີນີ້ໄວ້ຢ່າງໄວວາທີ່ສຸດເນາະ, ເພື່ອຈະຢ້ານມີບັນຫາຕໍ່ໄປພີ່ນ້ອງ. ຢາກໃຫ້ພີ່ນ້ອງເຂົ້າມາເບິ່ງຂໍ້ຄວາມທີ່ຂ້າພະເຈົ້າແຊັດທີ່ຕອບກັບຜູ້ກ່ຽວເນາະ, ເປັນແນວໃດ ເບິ່ງກັນໜ້ອຍໜຶ່ງພີ່ນ້ອງ. ສີພາ ບຸນມີ ທະຫານ ພະນັກງານເກົ່າ ບຳນານແລ້ວເນາະ, ອາດຈະບໍ່ໄດ້ຫຼິ້ນເຟສບຸກໂຕນີ້, ອາດຈະແມ່ນມີຄົນຮ້າຍເຂົ້າມາແຮັກເຟສບຸກໂຕນີ້ແລ້ວເນາະ. ພະຍາຍາມທີ່ສຸດພີ່ນ້ອງ. ຖ້າວ່າມີເຟສບຸກທີ່ແຊັດມາທາງຂໍ້ຄວາມ ບອກວ່າສົ່ງຕົວເລກ ໃຫ້ສົ່ງແອັບມາເນາະ, ເບີແອັບ ແລ້ວກໍສົ່ງຕົວເລກມາໃຫ້ຫົກຕົວເລກ, ບໍ່ວ່າຈະເປັນຈັກຕົວເລກກໍຢ່າ, ເຮົາຢ່າສົ່ງຄືນໃຫ້ເຂົາເດັດຂາດເນາະ, ຢ່າສົ່ງຄືນໃຫ້ເຂົາເດັດຂາດ. ຖ້າວ່າມີບັນຫາດັ່ງກ່າວນີ້ ກະລຸນາບລັອກໄວ້ເລີຍພີ່ນ້ອງ, ເປັນການດີທີ່ສຸດເນາະ, ບລັອກໄວ້ເລີຍເນາະ. ເຟສບຸກໂຕນີ້ນະ ຖ້າວ່າລາວໄດ້ເຫັນເນາະ, ຜູ້ກ່ຽວໄດ້ເຫັນວ່າແມ່ນເຟສບຸກຂອງຜູ້ກ່ຽວແທ້ບໍ່, ແລ້ວຖ້າມີບັນຫາຫຍັງ ເຮົາລົມກັນຢູ່ຫຼັງໄມກໍໄດ້ເນາະ. ຖ້າບໍ່ແມ່ນນະ ແນວໃດກໍແມ່ນມິດສາຊີບແນ່ນອນພີ່ນ້ອງເນາະ, ມິດສາຊີບແນ່ນອນ. ສະນັ້ນເຮົາຂໍເຕືອນໃຫ້ທຸກໆຄົນມີສະຕິນຳກັນເນາະ, ຢ່າຊິຫຼົງກົນເດັດຂາດທາງແອັບພີ່ນ້ອງ. ຈະມີຕົວເລກຫຼາຍຕົວເລກ ໜ້ອຍຕົວເລກກໍຢ່າ ຢ່າສົ່ງຄືນເດັດຂາດ. ຄລິບນີ້ເຮົາຂໍຝາກໃຫ້ພີ່ນ້ອງທຸກຄົນໃຫ້ມີສະຕິນຳກັນເນາະ. ຂໍຂອບໃຈທີ່ເຂົ້າມາຮັບຊົມ.